ກ່ອນອື່ນເຮົາກໍບໍ່ເວົ້າຫຍັງຫຼາຍເນາະ ມາຂອບມົກຂອບໃຈສຳລັບຄຣີເອເຕີເນາະ ດິຈິທັດ ຄຣີເອເຕີມືໃໝ່ສຳລັບຄືເຮົານີ້ ກະຂອບມົກຂອບໃຈທີ່ພີ່ນ້ອງທີ່ຮັບຊົມ ແລ້ວກະບ້ານອື່ນເຂົາຊິເລື່ອນຜ່ານສ່ຳໃດກະຢ່າເຂົາເນາະ ແລະຂອບໃຈຜູ້ທີ່ເຂົ້າມາຮັບຊົມ ກະຢ່າລືມຝາກແດ່ເດີພີ່ນ້ອງ ຜົນງານນີ້ລະ ມາເບິ່ງພະລັງນ້ອຍຂວ້າງແຫ ນີ້ເພິ່ນກໍມັກທາງດ້ານຂວ້າງຫອກຂວ້າງແຫນີ້ລະ ເພິ່ນນີ້ກໍໄດ້ ທາງດ້ານຫາຢູ່ຫາກິນ ອັນນີ້ ໂອ້ຍ ບໍ່ທຳມະດາເດ້ເພິ່ນນີ້ ໃນນາມວ່າຈອນນີ້ ນີ້ ບໍ່ແມ່ນຈອນນີ້ນາມບັກທິງໄດ໋ສູ ອັນນີ້ຄືຈອນນີ້ມືປາບເລື່ອງຫາຢູ່ຫາກິນໄດ໋ໂຕນີ້ ເລື່ອງປູເລື່ອງປານະນີ້ ຢູ່ຕາມໜອງຕາມບຶງນີ້ ໂອ້ຍ ເສັດເພິ່ນທັງນັ້ນແຫຼະ. ເພິ່ນກໍບໍ່ໄດ້ມາຜູ້ໜຶ່ງຜູ້ດຽວເດ້ ເພິ່ນກໍມາພ້ອມກັບໝູ່ຄູ່ເພິ່ນ ທີມງານເພິ່ນ ແລ້ວກໍແມ່ນຳມາຫາຂຸດຂຽດຂຸດຫຍັງຕາມແຄມໜອງນີ້ລະ. ອັນນີ້ສະຖານທີ່ນີ້ກໍບໍ່ໄດ້ຢູ່ແຖວນີ້ເດ້ ທ່າແຂກພຸ້ນ ອັນນີ້ກໍໄດ້ ພຸ້ນແຫຼະ ບ້ານນາຄຳຊ້າງ ຢູ່ເມືອງທ່າແຂກ ແຂວງຄຳມ່ວນເຮົານີ້ແຫຼະ. ເພາະວ່າຊື່ແຂວງກໍຍັງມ່ວນແຫຼະພີ່ນ້ອງເອີຍ. ເວົ້າເລື່ອງຫາຢູ່ຫາກິນນີ້ ຈັກຊິສ່ຳໃດແຫຼະ ເລື່ອງມ່ວນນີ້ ບໍ່ໃຫ້ເວົ້າແຫຼະ ຂະໜາດຂວ້າງແຫ ບໍ່ຟຶ່ງບໍ່ຂວ້າງໃສ່ເດ້ ກໍຍັງມີພໍໄດ້ກິນ. ປາກໍໄດ້ ປານີ້ ໂອ້ຍ ຫຼວງຫຼາຍພຸ້ນນະ ເຕັ້ນໂດກໆເດັ່ງໆ. ອັນນີ້ຂວ້າງຫ້າວຊື່ໆເດ້ ຖ້າງົມໄປນີ້ປາດຸກນີ້ຊິຫຼາຍ ໜອງໂຕນີ້ກໍຫຼາຍ. ມີໝູ່ເພິ່ນນີ້ກໍໄດ້ ທີມງານຢູ່ເພິ່ນນີ້ແຫຼະນີ້. ອັນນີ້ຄົນຫຼໍ່ເດ້ນີ້ ຝຣັ່ງນ້ອຍຈອນນີ້ຊ້ຳ ປາໂຕ ບໍ່ທຳມະດາເດ້ຈອນນີ້ເອີຍ ຝຣັ່ງນ້ອຍຊ້ຳ ຫາກິນໝານຂະໜາດ ເພິ່ນບໍ່ທຳມະດາ. ອັນນີ້ກໍໝູ່ເພິ່ນເສື້ອແດງນີ້ກໍບໍ່ທຳມະດາອີກ ຫາກິນນີ້ເອີຍ ປາດຸກປັກມືຍັງຫົວຍິ້ມເສີຍ. ບໍ່ທຳມະດາເລື່ອງໝານນີ້ກໍໄດ້. ຂວ້າງແລ້ວກໍຖື ຂວ້າງແລ້ວກໍຫ້າວໆໆໆຂຶ້ນມາ ແລ້ວກໍເກັບປາໃສ່ຂອງ. ສ່ວນຫຼາຍກໍມີແຕ່ປາຂາວປານັ້ນແຫຼະ ເກັບໆໄປຕາມໂຕນ້ອຍໂຕໃຫຍ່ຫັ້ນແຫຼະ. ບາງເທື່ອໂຕໃຫຍ່ມັນກໍຖືກ ເພາະວ່າແຫເຈົ້າເພິ່ນກໍຂາດແດ່ ແລ້ວກໍແຫກໍບໍ່ຢາກດີແດ່ປານໃດ ເພາະວ່າເກາະໄມ້ ເພາະເຂົາເຈົ້າມັກຂວ້າງຫ້າວ ເອົາໝູ່ເພິ່ນຂວ້າງຊ່ອຍ ປ່ຽນກັນໄປປ່ຽນກັນມາ ຂວ້າງແຫກໍໄດ້. ນີ້ແຫຼະກະພີ່ນ້ອງເອີຍ ຫາຢູ່ຫາກິນຕາມເຂດຊົນນະບົດວ່າຊັ້ນຊະ ເຂດຊົນນະບົດ ຫາຢູ່ຫາກິນຕາມໜອງຕາມບຶງໄປຊີ້ແຫຼະ. ວິຖີຊີວິດລູກຊາວໄຮ່ຊາວນາຄືເຮົານີ້ເນາະ ຫາຢູ່ຫາກິນໄປວັນໆ ຫາປູຫາປາໄປ ບາງເທື່ອກໍເກັບຜັກເກັບຫຍ້າໄປ ຂຸດຂຽດຂຸດກົບໄປຕາມແຄມຫ້ວຍແຄມໜອງ. ໂອ້ ທຳມະຊາດຂະໜາດອີ່ຫຼີພີ່ນ້ອງເອີຍ ແຄມໜອງ. ເບິ່ງຫັ້ນ ບ່າວເສື້ອແດງເພິ່ນມາວ່າ ຂ້ອຍຊິເອົາຕໍ່ ເພິ່ນວ່າ. ອ້າວ ໃຫ້ເພິ່ນລອງສີມືເບິ່ງ ສ່ວນອ້າຍຝຣັ່ງນ້ອຍນີ້ໃຫ້ຖືຂອງວ່າຊັ້ນ. ເອົາ ເຈົ້າຖືຂອງໄປກ່ອນ ເພາະວ່າລາວກໍຂວ້າງຫຼາຍບາດແລ້ວ. ອ້າຍຈອນນີ້ເພິ່ນກໍຂວ້າງຫຼາຍບາດແລ້ວ ບາດນີ້ໝໍເສື້ອແດງບາຍຕໍ່. ສ່ວນຝຣັ່ງນ້ອຍເພິ່ນກໍຫາເກັບປານ້ອຍນີ້ແຫຼະໃສ່ຂອງ ເພິ່ນກໍດຸໝັ່ນໄດ໋ ເລື່ອງຫາຢູ່ຫາກິນນີ້ບໍ່ທຳມະດາໄດ໋. ອັນນີ້ກໍເປັນໜຶ່ງໃນນີ້ເລີຍໄດ໋ເພິ່ນ ເລື່ອງຫາຢູ່ຫາກິນນີ້ກໍ ໂອ້ ເກັ່ງໆໆໆ ແຕ່ເກັ່ງແຕ່ນ້ອຍຫາກິນນີ້ ໂອ້ ບໍ່ທຳມະດາ ໃຫຍ່ມານີ້ກຸມລູກກຸມເມຍໄດ໋ເພິ່ນນີ້. ທາງຜູ້ເສື້ອແດງນີ້ກໍບໍ່ເວົ້າອີກ ເລື່ອງຫາກິນນີ້ມາຄູ່ມື້ເລີຍລະ ນ້ອງນີ້ກໍໄດ້. ແຕ່ກໍພໍໄດ້ກິນເຂົາເຈົ້າເອົາລະ ພໍໄດ້ເມືອແຕ່ລະເທື່ອບໍ່ໄດ້ຄາດດອກວ່າຊິບໍ່ໄດ້ເຕັມຂອງຫັ້ນ ເມືອເທົ່າໃດກໍເຕັມຂອງຕະຫຼອດ. ມື້ນີ້ທີມງານກໍໄດ້ມານຳຫຼັງສູ່ເພິ່ນມື້ນີ້ ຊິໂຕມາກ່ອນເດີວ່າຊັ້ນ ເຮົາຊິມາຍ່າງມານຳຫຼັງ ວ່າແລ້ວວຽກເຮົາຊິຍ່າງມານຳຫຼັງ. ມາກໍເຫັນຊຸເພິ່ນຂວ້າງຕາມແຄມໜອງນີ້ລະບາດນີ້ ຂວ້າງແລ້ວກໍງົມ ງົມແລ້ວກໍບ່າວເພິ່ນກໍໄດ້ຖ່າຍຄລິບເບິ່ງ ພາກໄປນຳ ເບິ່ງໄປນຳ ເກັບບັນຍາກາດໃຫ້ພີ່ນ້ອງທາງແຟນເພຈ ບ້ານໃດທີ່ວ່າບໍ່ເລື່ອນຜ່ານ ກໍຂໍຂອບໃຈແດ່ເນາະ ທີ່ຕິດຕາມຮັບຊົມທາງຄລິບເຮົາ ແລ້ວກໍຂໍຂອບໃຈຫຼາຍໆ ທາງຄຣີເອເຕີມືໃໝ່ເຮົານີ້ ມາພາກສຽງນີ້ກໍຄັ້ງແລກ ແລ້ວກໍເລີຍປະສົບການກໍບໍ່ຫຼາຍປານໃດ ຖ້າຜິດພາດປະການໃດກໍຂໍອະໄພເດີພີ່ນ້ອງ. ປູປາກໍໄດ້ ປາຂາວປານ້ອຍນີ້ແຫຼະ ປາໃຫຍ່ຍັງບໍ່ໄດ້ເຂົ້າແຮເພິ່ນພໍປານໃດດອກ ເພາະວ່າມັນເປັນຂີ້ຕົມຫຼາຍ ມັນຫຼຸດຕົມຫັ້ນນະ ແຕ່ກໍບໍ່ໄດ້ຂາດດອກ ມາແຕ່ລະເທື່ອເຕັມຂອງ. ອັນນີ້ກໍຫ້າວຂຶ້ນມາ ຫ້າວຂຶ້ນມາ ແລ້ວກໍຂຶ້ນມາ. ໂອ້ຍ ປານີ້ບໍ່ເວົ້າ ແຮພັດແຮຖີ່ເນາະ ເອົາໄປແລ້ວດຽວສັ່ນເຫ່ຍ ຢຽບຮອດຕີນນັ້ນ ງົວຕີນຄວາຍພຸ້ນແຫຼະ ມັນຢູ່ໃນຫັ້ນນະ ມັນຢຽບເອົາເທື່ອປາ ປາດຸກປາຫຍັງຫັ້ນ ມັນປາດຸກກັບປາດຸກບໍ່ໃຫຍ່ ແຕ່ເປັນປາດຸກເອັນ ແຕ່ວ່າກໍຫຼາຍບໍ່ທຳມະດາ. ປາດຸກນີ້ກໍລະວັງ ຍ່າງຕາມຂີ້ຕົມນີ້ກໍຢຽບ ເພາະວ່າງ່ຽງມັນຊິນອນຕະແຄງ ປາມັນຢູ່ຕາມຂີ້ຕົມ ມັນນອນຕະແຄງ ແລ້ວກໍເຮົາອາດຊິຢຽບງ່ຽງມັນໄດ້. ປາສະແຍງກໍຫຼາຍໜອງນີ້ ໂອ້ ເລື່ອງຫຼາຍນີ້ບໍ່ເວົ້າເລີຍ ປານີ້ມີທຸກປາ. ປາລົດແຮງຫຼາຍ ປາລົດ ແຕ່ມັນບໍ່ຖືກແຮ ປາລົດມັນຫຼຸດຂີ້ຕົມ. ສ່ວນບ່າວພະລັງນ້ອຍເພິ່ນກໍເກັບປານຳແຮນີ້ແຫຼະ ສ່ວນສຽງໝ້ຽງນ້ອຍ ເສື້ອແດງນີ້ກໍບໍ່ທຳມະດາ ເພິ່ນຫາກິນ ໂອ້ຍ ໝານ ເລື່ອງຫາຢູ່ຫາກິນນີ້ບໍ່ທຳມະດາເລີຍ ສອງອ້າຍນ້ອງເພິ່ນ. ແຕ່ວ່ານ້ອງສາວອ້າຍເສື້ອຂາວນີ້ບໍ່ໄດ້ມາ ແຕ່ວ່າມື້ນີ້ມາກັບໝູ່ ມາແຕ່ລະເທື່ອແລ້ວກັບນ້ອງສາວນຳ ມາແຕ່ລະເທື່ອແລ້ວກໍນ້ອງສາວ ແລ້ວກໍຜູ້ນີ້ແດ່ ສອງສາມຄົນ ເຂົາເຈົ້າຫຼາຍໆ ພາດຽວມາ. ໜອງນີ້ມີອີກໜອງຕົວລຸ່ມອີກ ໜອງສອງໜອງສາມໜອງ ປາຫຼາຍ ແຕ່ວ່າມື້ນີ້ເອົາໜອງນີ້ຊະກ່ອນ ມື້ໜ້າເຮົາຈັ່ງຊິໄປໜອງໃໝ່ ໄປລ່າໜອງໃໝ່ທຸກຄົນເອີຍ. ບາງເທື່ອໜອງນີ້ມັນມີປາໃຫຍ່ຍັງບໍ່ທັນໝົດ ປາໃຫຍ່ຍັງຫຼາຍຢູ່. ນັ້ນແຫຼະ ເຮົາກໍຊິເອົາໂຕນີ້ກ່ອນ ແລ້ວກໍຈັ່ງຊິໄລ່ລົງໄປລຸ່ມອີກ ເພາະວ່າເຮົາຊິເອົາໄປແຕ່ທີລະໜອງເດ້. ແຕ່ວ່າມັນບໍ່ໄດ້ຂາດແຫຼະ ເຕັມຂອງຫັ້ນ ຕາຍໂຕຢູ່ແລ້ວມື້ນີ້. ມື້ນີ້ມາໂດຍສະເພາະເລີຍລະ ຕັ້ງມັກຂວາງແຫໂດຍສະເພາະເລີຍແຫຼະ ມັນຕ້ອງເຕັມຂອງເມືອແຕ່ລະມື້ ບໍ່ທຳມະດາ. ຂະໜາດມາຂວາງກັບເດັກນ້ອຍເດ້ນີ້ ຄັນຕັ້ງໃຈມາຄັກໆນີ້ ໂອ້ຍ ມັນຊິເຕັມຮອດຄຸພຸ້ນ ຄັນເອົາຄຸມານີ້. ປານີ້ບໍ່ໃຫ້ເວົ້າ ປາຈົນເຕັ້ນຄົບເຄບຢູ່ ຫາກຂວາງໄປເລີຍແຫຼະ. ອາໄສຕ່າງມາຫຼິ້ນມາຫົວແດ່ ມາເກັບບັນຍາກາດຕາມທົ່ງໄຮ່ທົ່ງນາ ງົວຄວາຍໄປເຂົາເລາະກິນຫຍ້າເຕັມແຄມໜອງເຕັມຢູ່. ໂອ້ຍ ທຳມະຊາດອີ່ຫຼີພີ່ນ້ອງເອີຍ ຢູ່ບ້ານເຮົາມ່ວນຊື່ນ ແບບວ່າສຸກກາຍສະບາຍໃຈ. ຫາຢູ່ຫາກິນກໍບໍ່ໄດ້ຊື້ບໍ່ໄດ້ຫາ ຫາເອົາ ຢາກກໍຫາກິນ ກິນແລ້ວກໍນອນ ນອນແລ້ວກໍກິນ ສະບາຍ ບ້ານເຮົານັ້ນສະບາຍ. ໝົດ ບໍ່ວ່າຄວາມວ່າສະບາຍກໍຢູ່ໃນນີ້ລະ ບໍ່ມີບ່ອນໃດແຫຼະ ກໍຢູ່ບ້ານເຮົາ ຢູ່ບ້ານເຮົານີ້ສະບາຍສຸດພີ່ນ້ອງເອີຍ. ຍາກໆແຕ່ໜ້ອຍໜຶ່ງ ຫາເງິນນີ້ລະ ຍາກໆແດ່ໜ້ອຍໜຶ່ງ ກໍຫາກໍພໍໄດ້ໃຊ້ໄດ້ຈ່າຍຢູ່ດອກ ຫາຕາມບ້ານຕາມເມືອງກໍໄດ້ ຂວັດໆເຄຍໆໄປແຖວບ້ານນັ້ນແຫຼະ ກໍພໍໄດ້ຈຸນເຈືອຄອບຄົວຢູ່ເລັກນ້ອຍໆ ກໍບໍ່ພໍຮັ່ງພໍມີ ພໍລ່ຳພໍລວຍ ກໍພໍໄດ້ກຸ້ມບ່າກຸ້ມທ້ອງ ກໍໂອເຄແລ້ວສ່ຳນີ້. ໝໍນີ້ນ້ອຍຂວາງອີກຫັ້ນເດ ແຫໜັກຂະໜາດໃດ ບໍ່ທຳມະດາແຫນີ້. ຂວາງໄປກໍພໍໄດ້ໄປ ທາງສວນທາງເທິງກັບແມ່ກໍຫາຂຸດຂຽດໄລ່ກົບ ໂອ້ຍ ກົບຂຽດກໍຫຼວງຫຼາຍອີ່ຫຼີ ກົບຂຽດກໍໄດ້ ຂຸດກົບຂຸດຂຽດຂຸດປູໄປແຫຼະ ຫຼົກຜັກຫຼົກຫຍ້າແຫຼະ ເມືອຫາພໍໄດ້ກິນແລງວ່າຊັ້ນຊະ. ແຕ່ລະມື້ແຕ່ລະເວັນກໍພໍໄດ້ກິນ ມາຫາກິນກໍມາກໍບໍ່ໄດ້ດົນດອກ ມາກໍເປັນ 2 ຊົ່ວໂມງ 3 ຊົ່ວໂມງນີ້ລະ ບາງເທື່ອກໍໄດ້ ບາງເທື່ອກໍ 3 ຊົ່ວໂມງ ກໍພາກັນດຽວເມືອ ກໍບໍ່ໄດ້ຢູ່ຫຼາຍ ບໍ່ໄດ້ຢູ່ດົນ ກໍໄປກໍເລາະໆແລະໆໄປແຖວແຄມໜອງນີ້ກໍພໍໄດ້ແຫຼະ ກົບຂຽດກໍໄດ້. ສ່ວນທາງຜູ້ໃຫຍ່ເພິ່ນກໍໄດ້ເລາະຕາມແຄມໜອງກໍຍັງພໍໄດ້ເດ້ ເພາະວ່າກົບຂຽດຫຼາຍ ປາກໍຫຼາຍ ເພາະວ່າບໍ່ຄ່ອຍມີຄົນມາຫາກິນພໍປານໃດ. ອັນນີ້ກໍດົນໆຈັ່ງມາເທື່ອໜຶ່ງ ບາງເທື່ອກໍໄດ້ ສ່ວນມາຕະຫຼອດກໍມາ ບາງເທື່ອກໍບໍ່ໄດ້ມາກໍບໍ່ໄດ້ມາ. ບາດນີ້ຂອງໄມ້ແລ້ວບັດໜັກ ບາດນີ້ມາສັ່ນຂີ້ຕົມອອກກ່ອນ ເກັບປາຄັກໆກ່ອນ ເພາະວ່າປານີ້ມັນຕິດຕາມແຫຫຼາຍ. ບາດນີ້ເອີ້ນໝູ່ມາຂວາງ ມາ ມາ ມາປົດປາຊ່ອຍກັນ ເພິ່ນວ່າ. ເພິ່ນກໍມັດແຫໃສ່ໄມ້ ເບິ່ງວິທີເພິ່ນເອົາປາອັນອອກຈາກແຫຜູ້ດຽວ ໝູ່ຍັງບໍ່ທັນມາ ມັດໃສ່ໄມ້ ແລ້ວມັດໃສ່ໄມ້ແລ້ວກໍເກັບປາບາດນີ້. ນີ້ແຫຼະ ມັກໃຜມັກມັນພີ່ນ້ອງເອີຍ. ສ່ວນຄົນບາງຄົນມັກໄປແນວອື່ນໜຶ່ງ ສ່ວນບາງຄົນກໍມັກໄປແນວໜຶ່ງ. ແຕ່ວ່າສ່ວນສຳລັບທີມງານນອກນ້ອຍເຮົານີ້ ໂອ້ ຄັກແຫຼະ ເລື່ອງຫາຢູ່ຫາກິນນີ້ ຖືວ່າມີແວວແຕ່ນ້ອຍເນາະ. ບາງຄົນນີ້ບໍ່ມັກເດ້ ຂວາງແຫກໍບໍ່ມັກ ແຕ່ວ່າແຕ່ລະຄົນກໍບໍ່ຄືກັນ ມັກບໍ່ຄືກັນ. ບາງຄົນນີ້ມັກໄປທາງດ້ານໜຶ່ງເນາະ ບາງຄົນກໍມັກໄປທາງດ້ານໜຶ່ງ. ອັນນີ້ເລື່ອງມັກນີ້ມັນບໍ່ເຂົ້າໃຜອອກໃຜ ຄວາມມັກບໍ່ຄືກັນ. ຜູ້ມັກຂວາງແຫ ຜູ້ມັກຫາກິນ ຜູ້ມັກຫາເງິນ ຜູ້ມັກໄປເຕະຕໍ່ກໍມີ ຜູ້ມັກໄປເຕະບານກໍມີ. ອັນນີ້ກໍຜູ້ມັກຫຼິ້ນໂທລະສັບ ຜູ້ມັກລົມສາວ. ເວົ້າພື້ນເດັກນ້ອຍກໍຄວາມຮັກຄວາມມັກມັນບໍ່ຄືກັນ. ແຕ່ວ່າສອງສ່ຽວຊຸມເພິ່ນນີ້ ເອີຍ ເວົ້າເລື່ອງຂວາງແຫນີ້ບໍ່ກິນເຂົ້າກໍໄດ້ ມາຢູ່ຕະຫຼອດ. ນີ້ແຫຼະຄວາມມັກຊຸມເພິ່ນ. ໂອ້ ບໍ່ເອົາ ບໍ່ໄດ້ ບໍ່ມັກຊິແນວໃດເນາະ. ເບິ່ງປານີ້ແມ ໃນແຫຫັ້ນ ເບິ່ງຈຸດຂາວຮຸ່ງຢູ່ ເກັບເອົາແລ້ວບາດນີ້ ເກັບເອົາໃຫ້ມັນໝົດ. ເບິ່ງປາຍັງຫຼາຍຢູ່ຫັ້ນນະ. ໂອ້ ຫຼາຍຂະໜາດໃດປານີ້ກໍໄດ້ ບໍ່ທຳມະດາ. ສ່ວນຫຼາຍກໍປາຂາວນ້ອຍນັ້ນລະ ແຫກໍແຫຖີ່ແດ່ ມັນຈະມາເຮັດຂາວຮຸ່ງຢູ່ຂວາງບາດໃດກໍປາດຕິໂທ ພີ່ນ້ອງເອີຍ ບໍ່ທຳມະດາ. ນີ້ແຫຼະ ຫາຢູ່ຫາກິນລູກຊາວໄຮ່ຊາວນາ. ຖ້າເຫັນຄລິບນີ້ກໍຢ່າລືມຝາກຍົກໂປ້ຍົກອັນແຖມກ້ອຍໃຫ້ແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈທາງອີກຄຣີເອເຕີມືໃໝ່ຊັ້ນເນາະ. ຝາກສ່ຳນີ້ແຫຼະ ຄລິບນີ້ກໍຂໍຂອບໃຈ.